ບັນດາສະຖານທີ່ ກໍຄືນັດແບກ. ພະແນກສາທາລະນະສຸກແຂວງຜົ້ງສາລີ ເລື່ອນສະມາຊິກພັກສຳຮອງຂຶ້ນເປັນສົມບູນ. ຕອນເຊົ້າວັນທີ 26 ພະຈິກ 2025 ນີ້ ທີ່ຫ້ອງປະຊຸມຫ້ອງການສາທາລະນະສຸກເມືອງບຸນເໜືອ, ໜ່ວຍພັກບໍລິຫານ ແລະ ໜ່ວຍພັກວິຊາການ ທີ່ຂຶ້ນກັບຄະນະພັກຮາກຖານພະແນກສາທາລະນະສຸກແຂວງຜົ້ງສາລີ ໄດ້ຈັດພິທີເລື່ອນສະມາຊິກພັກສຳຮອງຂຶ້ນເປັນສະມາຊິກພັກສົມບູນ ໂດຍການເປັນປະທານຂອງສະຫາຍ ບຸນເພັດ ຕັນສຸພັນ ຮອງເລຂາຄະນະພັກຮາກຖານ, ເລຂາໜ່ວຍພັກບໍລິຫານ, ຮອງຫົວໜ້າພະແນກສາທາລະນະສຸກແຂວງ. ເຂົ້າຮ່ວມມີບັນດາສະຫາຍຄະນະໜ່ວຍພັກ ແລະ ສະມາຊິກພັກສອງໜ່ວຍພັກ. ໃນພິທີ ສາມສະຫາຍສະມາຊິກພັກສຳຮອງໄດ້ຂຶ້ນຜ່ານໃບຄຳຮ້ອງຂໍເຂົ້າເປັນສະມາຊິກພັກສົມບູນ. ພ້ອມນັ້ນ ສະຫາຍ ບົວເດດ ອຸເສງຄຳ ຮອງເລຂາໜ່ວຍພັກບໍລິຫານ, ຫົວໜ້າຂະແໜງຈັດຕັ້ງກວດກາ ພະແນກສາທາລະນະສຸກແຂວງ ໄດ້ຂຶ້ນຜ່ານມະຕິຕົກລົງຂອງຄະນະປະຈຳພັກແຂວງ ເລກທີ 1033 1034 1057/ຄພຄ ວ່າດ້ວຍການເລື່ອນສະມາຊິກພັກສຳຮອງຂຶ້ນເປັນສະມາຊິກພັກສົມບູນ, ໂດຍຕົກລົງເລື່ອນສະຫາຍ ພອນສະຫວັດ ສຸລິຍາ, ສະຫາຍນາງ ວິກດີ ລີລະວົງ ໜ່ວຍພັກບໍລິຫານ ແລະ ສະຫາຍນາງ ສຸດນາລີ ແສນສະຖິດ ໜ່ວຍພັກວິຊາການທີ່ຂຶ້ນກັບຄະນະພັກຮາກຖານພະແນກສາທາລະນະສຸກແຂວງ ເລື່ອນເປັນສະມາຊິກພັກສົມບູນ. ຈາກນັ້ນຕາງໜ້າຄະນະພັກສອງໜ່ວຍພັກໄດ້ຂຶ້ນຈັບມືຮັບສະມາຊິກພັກຢ່າງເປັນທາງການ. ໂອກາດນີ້ ສະຫາຍ ບຸນເພັດ ຕັນສຸພັນ ຮອງເລຂາຄະນະພັກຮາກຖານ, ເລຂາໜ່ວຍພັກບໍລິຫານ, ຮອງຫົວໜ້າພະແນກສາທາລະນະສຸກແຂວງ ໄດ້ໂອ້ລົມຕໍ່ພິທີ. ເຊິ່ງກ່ອນອື່ນສະຫາຍໄດ້ຍ້ອງຍໍຊົມເຊີຍສະມາຊິກພັກໃໝ່ສາມສະຫາຍ ທີ່ໄດ້ຝຶກຝົນຫຼໍ່ຫຼອມຕົນເອງຈົນສາມາດເຂົ້າເປັນສະມາຊິກພັກສົມບູນ ແລະ ຍົກໃຫ້ເຫັນຄວາມໝາຍຄວາມສຳຄັນຂອງການເປັນສະມາຊິກພັກ, ພ້ອມທັງເນັ້ນໃຫ້ສືບຕໍ່ປະຕິບັດຕາມຫ້າຫຼັກການ ສາມທິດນຳຂອງພັກ, ສິດໜ້າທີ່ ແລະ ຂໍ້ຫ້າມຂອງສະມາຊິກພັກ ເພື່ອໃຫ້ສະມາຊິກພັກໃໝ່ພັດທະນາຕົນເອງເປັນສະມາຊິກພັກທີ່ດີເດັ່ນຂຶ້ນໄປເລື້ອຍໆ.